ທີ 16 ຜ່ານມານີ້ ຢູ່ທີ່ເມືອງປາກງື່ມ ນະຄອນຫຼວງວຽງຈັນ ໄດ້ຈັດຝຶກອົບຮົມວິທີການນຳໃຊ້ລະບົບການຕິດຕາມກວດກາຈຸດຄວາມຮ້ອນ ແລະ ພື້ນທີ່ທີ່ຖືກຜົນກະທົບເກີດຈາກໄຟປ່າ ໂດຍການເປັນປະທານຂອງທ່ານ ພານຸສິດ ຫອມສົມບັດ ຫົວໜ້າກອງສຳຫຼວດປ່າໄມ້ ແລະ ປ້ອງກັນໄຟປ່າ ກະຊວງກະສິກຳ ແລະ ສິ່ງແວດລ້ອມ, ມີຮອງຂະແໜງປ່າໄມ້ ພະແນກກະສິກຳ ແລະ ສິ່ງແວດລ້ອມ ນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງການຈັດຝຶກອົບຮົມຄັ້ງນີ້ ເພື່ອຄວາມເປັນເອກະພາບໃນການຈັດຕັ້ງປະຕິບັດວຽກງານກວດກາພື້ນທີ່ເກີດໄຟປ່າ ເພື່ອຄວາມສະດວກ ແລະ ຮັບປະກັນໃນລະບົບຕິດຕາມ ແລະ ການສະໜອງຂໍ້ມູນໄຟປ່າໃນພື້ນທີ່ໂຄງການ. ເຊິ່ງການຝຶກອົບຮົມຄັ້ງນີ້ ຜູ້ເຂົ້າຮ່ວມຈະໄດ້ຝຶກອົບຮົມການນຳໃຊ້ນາຊາເຟີມ ໃນການຕິດຕາມຈຸດຄວາມຮ້ອນ, ການນຳໃຊ້ກູເກີນເອີດເອັນຈິນ ເຂົ້າໃນການປະເມີນພາບລວມພື້ນທີ່ເກີດໄຟປ່າ ແລະ ການນຳໃຊ້ PDMS ໃນການຕິດຕາມພື້ນທີ່ທີ່ຖືກຜົນກະທົບທີ່ເກີດຈາກການທຳລາຍປ່າ. ຄາດຄະເນຜົນໄດ້ຮັບວິຊາການ ພະນັກງານຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ມີຖານຂໍ້ມູນຝຶກອົບຮົມການຕິດຕາມໄຟປ່າ. ພະນັກງານທີ່ຮັບຜິດຊອບສາມາດເອັກສະພອດດາຕ້າ, ອິມພອດດາຕ້າ ຂອງຂໍ້ມູນພື້ນທີ່ໄຟປ່າ. ນອກຈາກນີ້, ຜູ້ເຂົ້າຮ່ວມຝຶກອົບຮົມຍັງສາມາດວິເຄາະຂໍ້ມູນ ແລະ ສ້າງແຜນທີ່ພື້ນທີ່ຖືກໄຟປ່າທຳລາຍ, ສາມາດນຳໃຊ້ກູເກີນເອີດເອັນຈິນ ເຂົ້າໃນການປະເມີນພາບລວມພື້ນທີ່ເກີດໄຟປ່າ ແລະ ສາມາດນຳໃຊ້ PDMS ໃນການຕິດຕາມການປ່ຽນແປງການທຳລາຍປ່າໄມ້. ໃນຕອນເຊົ້າຂອງມື້ນີ້ ວັນທີ 17 ມີນາ 2026 ຢູ່ຕາມປ້ຳນ້ຳມັນຕ່າງໆ ໃນເສັ້ນທາງຫ້ວຍຫົງ ຫາໜອງທາ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ມີປະຊາຊົນໄປລໍຖ້າໃສ່ນ້ຳມັນເປັນຈຳນວນຫຼາຍ ຈົນເກີດສະພາບລົດຕິດແອອັດເປັນແຖວຍາວ, ຊຶ່ງຢູ່ໃນເສັ້ນທາງດັ່ງກ່າວນີ້ ມີປ້ຳນ້ຳມັນທີ່ເປີດໃຫ້ບໍລິການປະມານສອງປ້ຳເທົ່ານັ້ນ. ສ່ວນຫຼາຍແມ່ນຍັງປິດບໍລິການຢູ່, ຈຶ່ງເຮັດໃຫ້ຜູ້ຂັບຂີ່ພາກັນໄປອັ່ງອໍຢູ່ຈຸດດັ່ງກ່າວ ເພື່ອລໍຖ້າໃສ່ນ້ຳມັນ. ສ່ວນຢູ່ປ້ຳນ້ຳມັນອື່ນໆໃນຕົວເມືອງຂອງນະຄອນຫຼວງວຽງຈັນ ກໍມີສະພາບຄ້າຍຄືກັນ, ໄດ້ມີມວນຊົນໄປຕໍ່ແຖວໃສ່ນ້ຳມັນຢ່າງຄັບຄາໜາແໜ້ນ, ພາໃຫ້ເກີດສະພາບລົດຕິດແອອັດຢູ່ຫຼາຍສະຖານທີ່, ໂດຍສະເພາະຢູ່ບໍລິເວນປ້ຳນ້ຳມັນທີ່ເປີດບໍລິການ. ສ່ວນລາຄາແມ່ນຍັງສ່ຳເກົ່າ, ແອັດຊັງທຳມະດາ ແລະ ກາຊວນ ແມ່ນ 32,000 ກວ່າກີບຕໍ່ 1 ລິດ ແລະ ໃນສະພາບຄວາມຫຍຸ້ງຍາກຄືປັດຈຸບັນນີ້, ພວກເຮົາກໍຍັງໄດ້ເຫັນນ້ຳໃຈຂອງຄົນລາວດ້ວຍກັນທີ່ຊ່ວຍເຫຼືອແບ່ງປັນໃນຍາມລຳບາກ, ເຊັ່ນໃນເຟສບຸກຂອງຈັນທະລາພອນ ໄດ້ແບ່ງປັນນ້ຳມັນໃຫ້ອ້າຍຄົນໜຶ່ງທີ່ນ້ຳມັນໝົດ, ຊຶ່ງຈູງລົດຈັກມາຫຼາຍກິໂລແມັດ. ອັນນີ້ສະແດງເຖິງຄວາມເອື້ອເຟື້ອຂອງຄົນລາວທີ່ຊ່ວຍເຫຼືອກັນໃນຍາມລຳບາກ. ແລະ ໃນໄລຍະທີ່ສະພາບບ້ານເມືອງມີຄວາມຫຍຸ້ງຍາກຄືແບບນີ້, ຂໍໃຫ້ທຸກຄົນອົດທົນຜ່ານຜ່າໄປດ້ວຍກັນ. ຄາດວ່າອີກ ນຳໂດຍປະລິນຍາເອກ ສົມສະອາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງຄຳມ່ວນ, ມີພະແນກການທີ່ກ່ຽວຂ້ອງຂັ້ນແຂວງ ແລະ ເມືອງຫີນເຫີບ, ພ້ອມດ້ວຍພາກສ່ວນບໍລິສັດວິນລຽມປິງຢູ ຂຸດຄົ້ນບໍ່ຫີນຈຳກັດຜູ້ດຽວ ທີ່ດຳເນີນທຸລະກິດຂຸດຄົ້ນຫີນບາໂບຢູ່ແຂວງຄຳມ່ວນເຂົ້າຮ່ວມ. ງານວາງສະແດງຫີນສາກົນຈິນເຊຍເມິນຄັ້ງທີ 26 ຈະໄດ້ດຳເນີນໄປເປັນເວລາ 5 ວັນ ນັບແຕ່ວັນທີ 16 ຫາ 19 ມີນາ 2026 ທີ່ສູນປະຊຸມ ແລະ ວາງສະແດງສາກົນເຊຍເມິນ ດ້ວຍວິໄສທັດຂອງການແບ່ງປັນລະບົບນິເວດໃໝ່ໃນອຸດສາຫະກຳຫີນ. ງານວາງສະແດງນີ້ມີຈຸດປະສົງເພື່ອສ້າງເວທີທົ່ວອຸດສາຫະກຳ ທີ່ປະສົມປະສານກັນ, ການຈັບຄູ່ການຄ້າ, ການສົ່ງເສີມຍີ່ຫໍ້, ການເຊື່ອມໂຍງຂ້າມຊາຍແດນ ແລະ ການຄາດຄະເນແນວໂນ້ມ, ເສີມສ້າງສາມທິດທາງຫຼັກຢ່າງຕໍ່ເນື່ອງຄື ຊັບພະຍາກອນ, ເຕັກໂນໂລຊີ ແລະ ການອອກແບບ, ເພື່ອສົ່ງເສີມການພັດທະນາທີ່ມີສຸຂະພາບດີ ແລະ ມີນະວັດຕະກຳຂອງອຸດສາຫະກຳຫີນທົ່ວໂລກ. ງານວາງສະແດງດັ່ງກ່າວກວມເອົາພື້ນທີ່ວາງສະແດງ 191,000 ຕາແມັດ, ມີຫ້ອງວາງສະແດງ 24 ຫ້ອງ, ດຶງດູດບໍລິສັດຫຼາຍກວ່າ 2,000 ແຫ່ງຈາກຫຼາຍກວ່າ 40 ປະເທດໃນພາກພື້ນ ແລະ ສາກົນ ທີ່ນຳສະເໜີລະບົບຕ່ອງໂສ້ອຸດສາຫະກຳທັງໝົດຢ່າງຄົບຖ້ວນ, ລວມທັງຫີນທຳມະຊາດ, ຫີນທຽມ, ເຄື່ອງຈັກ ແລະ ເຄື່ອງມືອຸປະກອນທີ່ທັນສະໄໝ ແລະ ການບຳລຸງຮັກສາສານເຄມີ, ສະແດງໃຫ້ເຫັນເຖິງຜົນສຳເລັດ ແລະ ແນວໂນ້ມການພັດທະນາຫຼ້າສຸດໃນອຸດສາຫະກຳຫີນ. ນອກນັ້ນ, ພາຍໃນງານຍັງໄດ້ລວມເອົາແນວຄິດດ້ານອຸດສາຫະກຳ ແລະ ການຮ່ວມມືກັບຜູ້ນຳອຸດສາຫະກຳ, ນັກອອກແບບທີ່ມີຊື່ສຽງ, ສະຖາບັນການຕົບແຕ່ງເຮືອນ ແລະ ສື່ມວນຊົນ ເພື່ອຮ່ວມກັນສຳຫຼວດ ແນວໂນ້ມການອອກແບບຮຽນ ແລະ ເສັ້ນທາງນະວັດຕະກຳອຸດສາຫະກຳຜ່ານຮູບແບບຕ່າງໆ ເຊັ່ນ ງານວາງສະແດງພິເສດ, ເວທີປຶກສາຫາລືລະດັບສູງ, ເຊິ່ງເປັນການປະກອບສ່ວນເຂົ້າໃນຄວາມກ້າວໜ້າ ແລະ ການຍົກລະດັບຂອງອຸດສາຫະກຳ ເພື່ອຮັບໃຊ້ການພັດທະນາອຸດສາຫະກຳຫີນຢ່າງສະໝ່ຳສະເໝີ, ເປັນການສົ່ງເສີມການແລກປ່ຽນບົດຮຽນທີ່ສຳຄັນ ລະຫວ່າງລັດຖະບານ ແລະ ວິສາຫະກິດດ້ານອຸດສາຫະກຳ ທີ່ມີການຫັນປ່ຽນຢ່າງຕັ້ງໜ້າ ແລະ ນຳພາອຸດສາຫະກຳຫີນໄປສູ່ການພັດທະນາທີ່ເປັນມິດກັບສິ່ງແວດລ້ອມ, ໄດ້ມາດຕະຖານ ແລະ ມີຄຸນນະພາບສູງ. ແຂວງຜົ້ງສາລີມີແຫຼ່ງທ່ອງທ່ຽວທາງທຳມະຊາດ, ປະຫວັດສາດ ແລະ ວັດທະນະທຳຫຼາຍແຫ່ງທີ່ເກົ່າແກ່ ແລະ ມີຊື່ສຽງເຊັ່ນ ແຫຼ່ງທ່ອງທ່ຽວບ້ານພູນພຽງ, ແຫຼ່ງທ່ອງທ່ຽວຫາດຊາ, ສວນຊາ 400 ປີ, ບ້ານຂຸນສຸກຫຼວງ, ເຂດເມືອງເກົ່າ, ດ່ານຊາຍແດນສົບຮຸ່ນໄຕຈາງ, ປ່າສະຫງວນພູແດນດິນ, ປ່າສະຫງວນພູຖະແຫຼງ, ໜອງຫຼວງອູ່ເໜືອ ແລະ ແຫຼ່ງທ່ອງທ່ຽວຍອດພູຟ້າ, ເຊິ່ງເປັນແຫຼ່ງທ່ອງທ່ຽວທາງທຳມະຊາດ ແລະ ວັດທະນະທຳທີ່ສຳຄັນແຫ່ງໜຶ່ງຂອງແຂວງຜົ້ງສາລີ, ເຊິ່ງພູຟ້າແຫ່ງນີ້ມີຄວາມສູງເຖິງ 1,625 ແມັດ, ເປັນຈຸດທີ່ສູງເດັ່ນສະຫງ່າຢູ່ທາງທິດເໜືອເທດສະບານເມືອງຜົ້ງສາລີ, ເຊິ່ງການຍ່າງຂຶ້ນໄປເຖິງຍອດພູເພື່ອໄປຫາພະທາດ ແລະ ພະພຸດທະຮູບ ແມ່ນໃຊ້ເວລາປະມານ 45 ນາທີ. ເມື່ອໄປເຖິງ ທ່ານຈະໄດ້ຊົມວິວທິວທັດທີ່ສວຍງາມຕາຂອງຕົວເມືອງ ແລະ ສາຍພູທີ່ສະຫຼັບຊັບຊ້ອນຢູ່ໄກອອກໄປຢ່າງສຸດສາຍຕາ ແລະ ສະຖານທີ່ທ່ອງທ່ຽວແຫ່ງນີ້ ທີ່ໄດ້ຮັບຄວາມນິຍົມຈາກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ເຊິ່ງໄລຍະຜ່ານມາ ແຫຼ່ງທ່ອງທ່ຽວດັ່ງກ່າວໄດ້ມີການປັບປຸງ ແລະ ບູລະນະຄືນ ເພື່ອຕ້ອນຮັບນັກທ່ອງທ່ຽວທີ່ເຂົ້າມາທ່ຽວແຂວງຜົ້ງສາລີ ຕາມນະໂຍບາຍຂອງລັດຖະບານທີ່ໄດ້ກຳນົດວຽກງານທ່ອງທ່ຽວເປັນວຽກບຸລິມະສິດໃນການກະຕຸ້ນເສດຖະກິດ ຫຼັງຈາກການແຜ່ລະບາດຂອງພະຍາດໂຄວິດ-19 ໂດຍໄດ້ມີການປັບປຸງບູລະນະໃນກິດຈະກຳຫຼັກຄື ຕິດຕັ້ງປ້າຍຊີ້ບອກແຫຼ່ງທ່ອງທ່ຽວ ແລະ ປ້າຍຫ້າມຖິ້ມຂີ້ເຫຍື້ອຊະຊາຍ, ອະນາໄມຖາງຫຍ້າ, ເກັບຂີ້ເຫຍື້ອໃນສະຖານທີ່ທ່ອງທ່ຽວໃຫ້ສະອາດງາມຕາ, ບູລະນະທາສີພະທາດມິ່ງຂວັນພູຟ້າ ແລະ ທາສີພະພຸດທະຮູບອົງໃຫຍ່ຄືນໃໝ່. ເຊິ່ງບັນດາກິດຈະກຳທີ່ຈັດຕັ້ງໄລຍະຜ່ານມາເປັນກິດຈະກຳຍ່ອຍທີ່ຍາດແຍ່ງໄດ້ຈາກການສະໜັບສະໜູນຂອງໂຄງການສ້າງຄວາມທົນທານໃນການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດ, ໂດຍອີງໃສ່ລະບົບນິເວດໃນຂົງເຂດຕົວເມືອງເປັນທຶນຊ່ວຍເຫຼືອລ້າ ຈາກກອງທຶນສິ່ງແວດລ້ອມໂລກ ຫຼື GEF ແລະ ອົງການສະຫະປະຊາຊາດເພື່ອສິ່ງແວດລ້ອມ ຫຼື UNEP ໂດຍຜ່ານກົມຄຸ້ມຄອງການປ່ຽນແປງດິນຟ້າອາກາດ, ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ເຊິ່ງນຳມາສູ່ຄວາມສວຍງາມ, ຄວາມເປັນລະບຽບຮຽບຮ້ອຍ ໃນການໃຫ້ບໍລິການນັກທ່ອງທ່ຽວທີ່ເດີນທາງມາສຳຜັດທຳມະຊາດ, ອາກາດທີ່ປອດໂປ່ງ, ລວມໄປເຖິງການມາສັກກາລະບູຊາກາບໄຫວ້ຂໍຂະມາຄາລະວະ ພະທາດມິ່ງຂວັນພູຟ້າ ແລະ ພະພຸດທະຮູບທີ່ຕັ້ງເດັ່ນສະຫງ່າເປັນຕົວແທນແຫ່ງອົງສຳມາສຳພຸດທະເຈົ້າ, ກໍຄືການອະນຸລັກຮັກສາພຸດທະສາສະໜາໃຫ້ມີຄວາມຮຸ່ງເຮືອງ. ສື່ຄຳສັ່ງຂອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບເລກທີ 40/ນຍ ລົງວັນທີ 13 ມີນາ 2026 ວ່າດ້ວຍການເພີ່ມທະວີແກ້ໄຂບັນຫາຜົນກະທົບຈາກລາຄານ້ຳມັນເຊື້ອໄຟ, ໂດຍສະເພາະໃນຂໍ້ທີ 4 ຂອງຄຳສັ່ງດັ່ງກ່າວໄດ້ລະບຸວ່າ ໃຫ້ກະຊວງການເງິນເປັນເຈົ້າການສົມທົບກັບຂະແໜງການທີ່ກ່ຽວຂ້ອງຂັ້ນສູນກາງ, ຄະນະກຳມະການປົກຄອງທ້ອງຖິ່ນ ແລະ ພາກສ່ວນຕ່າງໆ ຈັດຕັ້ງປະຕິບັດດັ່ງນີ້. 4.1 ຄົ້ນຄວ້າປັບປຸງອັດຕາອາກອນຊົມໃຊ້ສຳລັບພາຫະນະທີ່ນຳໃຊ້ນ້ຳມັນເຊື້ອໄຟ, ໂດຍປັບປຸງເພີ່ມອັດຕາອາກອນຊົມໃຊ້ຂຶ້ນຕາມຄວາມເໝາະສົມຂອງທຸກປະເພດພາຫະນະທີ່ນຳໃຊ້ນ້ຳມັນເຊື້ອໄຟ ເພື່ອຊຸກຍູ້ໃຫ້ປະຊາຊົນຫັນມານຳໃຊ້ລົດໄຟຟ້າ. 4.2 ຄົ້ນຄວ້າປັບປຸງຂອດໃນການນຳເຂົ້າລົດໄຟຟ້າໃຫ້ກະທັດຮັດ, ທັງຫຼຸດຜ່ອນຄ່າໃຊ້ຈ່າຍທີ່ບໍ່ຈຳເປັນສຳລັບການນຳເຂົ້າລົດໄຟຟ້າລົງ, ເພື່ອເປັນການສົ່ງເສີມການນຳໃຊ້ລົດໄຟຟ້າໃຫ້ແຂງແຮງກວ່າເກົ່າ, ຕາມທີ່ກຳນົດໄວ້ໃນມະຕິກອງປະຊຸມລັດຖະບານສະໄໝສາມັນປະຈຳເດືອນມັງກອນ ແລະ ກຸມພາ 2026. 4.3 ສົມທົບກັບພາກສ່ວນທີ່ກ່ຽວຂ້ອງ ເພື່ອຫັນປ່ຽນການນຳໃຊ້ລົດບໍລິຫານລັດທີ່ນຳໃຊ້ນ້ຳມັນເຊື້ອໄຟ ມາເປັນລົດທີ່ນຳໃຊ້ພະລັງງານໄຟຟ້າ ຫຼື ພະລັງງານທົດແທນ, ພ້ອມທັງຈຳກັດການຊື້ພາຫະນະທີ່ນຳໃຊ້ນ້ຳມັນເຊື້ອໄຟທີ່ບໍ່ຈຳເປັນມາຮັບໃຊ້ວຽກງານບໍລິຫານ ເພື່ອເປັນແບບຢ່າງ ແລະ ຫຼຸດຜ່ອນງົບປະມານເບີກຈ່າຍຄ່ານ້ຳມັນເຊື້ອໄຟໃນໄລຍະຍາວ. 4.4 ສົມທົບກັບຄະນະກຳມະການປົກຄອງທ້ອງຖິ່ນ ແລະ ພາກສ່ວນທີ່ກ່ຽວຂ້ອງ ລົບລ້າງ, ຍຸຕິການຈັດເກັບອາກອນລັກສະນະມອບເໝົາ ແລະ ເກັບຮູບແບບອື່ນໆທີ່ບໍ່ສອດຄ່ອງຕາມລະບຽບກົດໝາຍ, ໂດຍໃຫ້ຮີບຮ້ອນຄົ້ນຄວ້າອອກຄຳແນະນຳລະອຽດກ່ຽວກັບການຈັດເກັບພັນທະຕິດພັນກັບກິດຈະການຂົນສົ່ງສິນຄ້າພາຍໃນ ແລະ ຕ່າງປະເທດໃຫ້ຖືກຕ້ອງຕາມລະບຽບກົດໝາຍ ແລະ ປະຕິ ບັດໃນຂອບເຂດທົ່ວປະເທດ, ຫຼີກລ່ຽງການຈັດເກັບອາກອນຊ້ຳຊ້ອນ, ການຕັ້ງຈຸດເກັບ ຫຼື ເກັບແບບມອບເໝົາ ທີ່ສ້າງຄວາມຫຍຸ້ງຍາກ ແລະ ເພີ່ມຕົ້ນທຶນການບໍລິການ ເພື່ອເປັນການສົ່ງເສີມ ແລະ ອຳນວຍຄວາມສະດວກໃຫ້ສັງຄົມ ແລະ ຜູ້ປະກອບການ. 4.5 ສົມທົບກັບຂະແໜງການທີ່ກ່ຽວຂ້ອງ, ຕີລາຄາເພື່ອປະເມີນຜົນກະທົບຈາກວິກິດການດ້ານພະລັງງານຂອງໂລກຕໍ່ການຂະຫຍາຍຕົວຂອງເສດຖະກິດແຫ່ງຊາດ ແລະ ສະຖຽນລະພາບທາງດ້ານເສດຖະກິດມະຫາພາກ ເພື່ອຮັບປະກັນໃຫ້ການຈັດຕັ້ງປະຕິບັດ. ທ່ານ ຈິນດາສັກ ຍົດໝັ້ນຄົງ ຜູ້ກໍ່ຕັ້ງ ແລະ ຜູ້ອຳນວຍການໃຫຍ່ບໍລິສັດ NTP ການຄ້ານ້ຳມັນເຊື້ອໄຟຈຳກັດ ໄດ້ໃຫ້ສຳພາດໃນໂອກາດລົງໃຫ້ບໍລິການແກ່ສັງຄົມວ່າ, ຈຸດປະສົງຫຼັກຂອງການນຳໃຊ້ບໍລິການນ້ຳມັນເຄື່ອນທີ່ໃນຄັ້ງນີ້ ແມ່ນເພື່ອກະຈາຍການສະໜອງນ້ຳມັນໃຫ້ເຂົ້າເຖິງປະຊາຊົນໄດ້ຢ່າງທົ່ວເຖິງ ແລະ ທັນເວລາ, ຫຼຸດຜ່ອນຄວາມແອອັດ ແລະ ການລໍຖ້າຢູ່ສະຖານີນ້ຳມັນ, ພ້ອມທັງອຳນວຍຄວາມສະດວກໃຫ້ແກ່ຜູ້ໃຊ້ພາຫະນະໃນການເຂົ້າເຖິງແຫຼ່ງນ້ຳມັນໄດ້ຢ່າງສະດວກຍິ່ງຂຶ້ນ. ການບໍລິການລົດນ້ຳມັນເຄື່ອນທີ່ ຍັງເປັນມາດຕະການສຳຮອງຂອງການຈັດການວິກິດການຂາດແຄນນ້ຳມັນຢ່າງທັນການ. ພິເສດໃນການໃຫ້ບໍລິການຄັ້ງນີ້, ປະຊາຊົນສາມາດເຕີມນ້ຳມັນໄດ້ແບບບໍ່ຈຳກັດ ຕາມຄວາມຕ້ອງການ ເພື່ອຊ່ວຍຫຼຸດຄວາມກັງວົນ ແລະ ສ້າງຄວາມໝັ້ນໃຈໃຫ້ແກ່ປະຊາຊົນ. ຢູ່ເຂດເສດຖະກິດພິເສດບຶງທາດຫຼວງ ແລະ ເດີ່ນທາດຫຼວງ ໃນວັນທີ 19 ມີນາ 2026 ໂດຍເປີດໃຫ້ບໍລິການແຕ່ເວລາ 8 ໂມງ 00 ຫາ 18 ໂມງ 00 ຫຼື ຈົນກວ່າຈະບໍ່ມີລົດ, ໂດຍບໍ່ຈຳກັດມູນຄ່າ, ແຕ່ບໍ່ໃຫ້ໃສ່ກະຕຸກ. ເຈົ້າ, ຂ້າພະເຈົ້າ ຈິນດາສັກ ຍົດໝັ້ນຄົງ ຜູ້ກໍ່ຕັ້ງ ແລະ ອຳນວຍການໃຫຍ່ບໍລິສັດ NTP ຈຳກັດເນາະ, ມື້ນີ້ກໍໄດ້ມາຈຳໜ່າຍນ້ຳມັນຢູ່ທີ່ບຶງທາດຫຼວງເນາະ ເພື່ອຈະຊ່ວຍແບ່ງເບົາໃຫ້ແຕ່ລະປ້ຳໃນນະຄອນຫຼວງເນາະ, ເພາະພວກເຮົາກໍໄດ້ສິດຊີ້ນຳຈາກກະຊວງການຄ້າ ແລະ ລັດຖະບານ ເພື່ອຈັດສັນນ້ຳມັນໃຫ້ປະຊາຊົນໃຫ້ທົ່ວເຖິງເນາະ. ແລະ ຜ່ານມາກໍຍ້ອນວິກິດຂອງໂລກ ທີ່ວ່າມີການຊັກຊ້າໃນການຂົນສົ່ງ ແລະ ກະຫຼາຍປັດໄຈເນາະ ເຮັດໃຫ້ນ້ຳມັນຂອງພວກເຮົານະ ເຂົ້າມາຊັກຊ້າ ແລະ ບໍ່ທົ່ວເຖິງ. ແຕ່ຍັງໄງກໍຕາມ ພວກເຮົາຄິດວ່າການອອກມາບໍລິການໃຫ້ເຄື່ອນທີ່ເນາະ ກໍຄາດວ່າຈະຊ່ວຍປະຊາຊົນໄດ້ສ່ວນໜຶ່ງເນາະ. ເຮົາຈະເລີ່ມໃຫ້ບໍລິການແຕ່ 8 ໂມງເຊົ້າຮອດ 6 ໂມງແລງເນາະ ຫຼືວ່າຈົນກວ່າຊິບໍ່ມີລົດພຸ້ນແຫຼະເນາະ, ກໍຊິພະຍາຍາມສຸດຄວາມສາມາດ. ແລະ ໃນການສະໜອງໃນມື້ນີ້ນີ້ມີປະເພດນ້ຳມັນຢູ່ສອງປະເພດ ກໍຄືແອັດຊັງ ແລະ ກາຊວນເນາະ. ແລ້ວມູນຄ່ານີ້ບໍ່ຈຳກັດເນາະ, ແຕ່ວ່າຈະບໍ່ອະນຸຍາດໃຫ້ໃສ່ຕຸກບໍ ຫຼືວ່າໃຫ້ໃສ່ກັບບ້ານເນາະ, ເພາະວ່າກໍຢ້ານເປັນຄວາມສ່ຽງສຳລັບຄວາມປອດໄພຂອງພໍ່ແມ່ປະຊາຊົນຫັ້ນແຫຼະເນາະ. ແຕ່ວ່າສ່ວນໃສ່ລົດນີ້ ເຮົາກະຊິສືບຕໍ່ໃສ່ໃຫ້ໄດ້ຕາມເປົ້າໝາຍຫັ້ນແຫຼະເນາະ, ໂດຍແມ່ນໃນນາມສະມາຄົມ ແລະກະໃນນາມຜູ້ນຳເຂົ້າ ແລະ ຜູ້ຈັດຈຳໜ່າຍ ກະຊິພະຍາຍາມສຸດຄວາມສາມາດເນາະ ຕໍ່ການສະໜອງນ້ຳມັນໃຫ້ສັງຄົມໃຫ້ທົ່ວເຖິງ. ແຕ່ຂ້າພະເຈົ້າກໍຍັງຢາກຝາກໃຫ້ປະຊາຊົນສືບຕໍ່ຕາມແຈ້ງການຂອງ ສນຍ ໝາຍເລກ 40 ເນາະ ໃຫ້ປະຢັດ ຫຼືວ່າຊ່ວງນີ້ຫັ້ນໃຫ້ເຮັດວຽກຈາກບ້ານບໍ ເພື່ອຫຼຸດຜ່ອນການສັນຈອນ ແລະ ຫຼຸດຜ່ອນການໃຊ້ນ້ຳມັນຊົ່ວຄາວເນາະ. ເພາະວ່າແນວໃດກໍຕາມ ພວກເຮົາກໍຢືນຢັນວ່ານ້ຳມັນນີ້ພໍໃຊ້ ແຕ່ວ່າອາດຈະບໍ່ໄດ້ຕາມປົກກະຕິເນາະ, ເພາະວ່າຈາກປະເທດຕົ້ນທາງທີ່ເຮົາຊື້ມາກະມີບັນຫາເນາະ, ມີບັນຫາທົ່ວກັນໝົດໂລກເນາະ. ສະນັ້ນ ຂ້າພະເຈົ້າກະຍັງຢາກໃຫ້ສືບຕໍ່ຕາມ ສນຍ ແຈ້ງການ ສນຍ ຫັ້ນ ເພື່ອໃຫ້ບັນເທົາການສະໜອງໄປໄດ້ເຖິງຈຸດໜຶ່ງເນາະ. ແຕ່ວ່າມື້ອື່ນເນາະ ພວກເຮົາກໍຈະສືບຕໍ່ ແຕ່ວ່າຈະສືບຕໍ່ຢູ່ເດີ່ນທາດຫຼວງ. ສະນັ້ນແຫຼະ ສະຖານທີ່ ແລະ ລົດພວກເຮົາກໍຊິເພີ່ມ ເພື່ອໄດ້ຊ່ວຍເຫຼືອປະຊາຊົນຫຼາຍທີ່ຈະຫຼາຍໄດ້ເນາະ ໃນມື້ອື່ນ. ເຈົ້າ. ໃນໂອກາດດຽວກັນ, ທ່ານ ບົວຄົງ ນາມມະວົງ ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ພ້ອມຄະນະ ກໍໄດ້ລົງພື້ນທີ່ ແລະ ໃຫ້ສຳພາດວ່າ ພາກລັດຈະສືບຕໍ່ປະສານງານກັບພາກສ່ວນກ່ຽວຂ້ອງ ເພື່ອເພີ່ມປະສິດທິພາບໃນການສະໜອງນ້ຳມັນ, ໂດຍສະເພາະການນຳໃຊ້ຮູບແບບບໍລິການເຄື່ອນທີ່ ເພື່ອແກ້ໄຂບັນຫາສະເພາະໜ້າ. ນອກນີ້ຍັງໄດ້ຄົ້ນຄວ້າໄລຍະຍາວ ເຊິ່ງຈະໄດ້ຖືກດຳເນີນງານເພື່ອຫຼຸດຜ່ອນການໃຊ້ນ້ຳມັນ ແລະ ຊຸກຍູ້ໃຫ້ປະຊາຊົນຫັນໄປນຳໃຊ້ພະລັງງານທົດແທນ ເຊັ່ນ ລົດໄຟຟ້າໃຫ້ ຫຼາຍຂຶ້ນ ເພື່ອສ້າງຄວາມຍືນຍົງໃນອະນາຄົດ. ສຳລັບອະນາຄົດ, ການປັບປຸງນະໂຍບາຍນີ້ຈະຊ່ວຍໃຫ້ປະຊາຊົນເຂົ້າເຖິງພາຫະນະເຊື້ອໄຟໄດ້ຫຼາຍຂຶ້ນ, ເປັນການສ້າງຄວາມສະດວກ ແລະ ຄວາມຍືນຍົງຢູ່ພາຍໃນປະເທດ. ກໍຄືບັນດາທ່ານໄດ້ຮັບຮູ້ນຳກັນແລ້ວວ່າ ຈາກຜົນກະທົບສະພາບຕາເວັນອອກກາງ ອັນໄດ້ມີຜົນກະທົບເຖິງຫຼາຍປະເທດ, ໂດຍສະເພາະແມ່ນບັນຫານ້ຳມັນ. ສຳລັບປະເທດຂອງພວກເຮົາກໍໄດ້ຮັບຜົນກະທົບເລື່ອງບັນຫາການຂາດແຄນນ້ຳມັນ ແລະ ກໍລາຄານ້ຳມັນເພີ່ມຂຶ້ນສູງ, ຊຶ່ງບັນຫານີ້ທາງເບື້ອງພັກລັດຖະບານກໍໄດ້ເອົາໃຈໃສ່ໃນການຊີ້ນຳ, ນຳພາ ແລະ ແກ້ໄຂບັນຫາດັ່ງກ່າວ, ຊຶ່ງທາງເບື້ອງລັດຖະບານນີ້ກໍໄດ້ມີການປະຊຸມຫຼາຍຄັ້ງເພື່ອຄົ້ນຄວ້າແກ້ໄຂບັນຫາດັ່ງກ່າວນີ້ ແລະ ພ້ອມກັນນັ້ນກໍໄດ້ມີການແຕ່ງຕັ້ງຄະນະສະເພາະກິດໃນການແກ້ໄຂບັນຫານ້ຳມັນ ແລະ ກໍໄດ້ມີຄຳສັ່ງເລກທີ 40 ຂອງທ່ານນາຍົກລັດຖະມົນຕີ ກ່ຽວກັບການແກ້ໄຂສະພາບຂອງນ້ຳມັນນີ້, ຊຶ່ງຢູ່ນີ້ໃນຕົວຈິງແລ້ວ ກະໃນການຈັດຕັ້ງປະຕິບັດນີ້ ກະມີຫຼາຍພາກສ່ວນໄດ້ມີສ່ວນຮ່ວມໃນການແກ້ໄຂ. ເນື້ອໃນອັນຕົ້ນຕໍຢູ່ໃນຄຳສັ່ງເລກທີ 40 ນີ້ ກະໄດ້ມີການເຜີຍແຜ່ຢູ່ໃນສື່ສັງຄົມອອນລາຍຕ່າງໆຫັ້ນ. ໃນການຈັດຕັ້ງປະຕິບັດອັນນີ້ນີ້ ກະແມ່ນວ່າອັນໜຶ່ງລະແມ່ນພວກເຮົາກໍໄດ້ມີການຄົ້ນຄວ້າໃນການນຳເຂົ້າ ແລະ ກະຈຳໜ່າຍນ້ຳມັນເຊື້ອໄຟ, ຊຶ່ງວ່າການນຳເຂົ້ານີ້ກໍໄດ້ນຳໃຊ້ທຸກກຳລັງແຮງຂອງບັນດາບໍລິສັດນຳເຂົ້ານ້ຳມັນນີ້ ເພື່ອນຳເຂົ້າຈາກຫຼາຍແຫຼ່ງ, ຈະເປັນມາທາງເບື້ອງລາຊະອານາຈັກໄທ, ທາງເບື້ອງຈີນ ຫຼືວ່າຫວຽດນາມ ກໍໄດ້ມີການໃຫ້ນຳເຂົ້າ. ຖືວ່າການນຳເຂົ້ານີ້ກໍແມ່ນຍັງໄດ້ນຳເຂົ້າປົກກະຕິຢູ່. ແລ້ວສ່ວນການຈຳໜ່າຍຫັ້ນ, ການຈຳໜ່າຍນີ້ກໍເຫັນວ່າກໍຍັງຈຳໜ່າຍເປັນປົກກະຕິ, ກໍບໍ່ເຖິງຂັ້ນທີ່ວ່າຈະມີການຂາດແຄນຈົນບໍ່ມີນ້ຳມັນໃຊ້, ອັນນີ້ກໍບໍ່ເຖິງຂັ້ນນັ້ນ. ແຕ່ການຈຳໜ່າຍຂອງບັນດາປ້ຳນີ້ ກໍມີບາງປ້ຳກໍມີເງື່ອນໄຂສະດວກໃນການຂົນສົ່ງ, ໃນການນຳເອົານ້ຳມັນເຂົ້າມາຫາປ້ຳ ແລ້ວກໍໄປຈຳໜ່າຍຫັ້ນ, ແລ້ວກໍມີບາງປ້ຳກໍຢູ່ເຂດຫ່າງໄກຫັ້ນ, ກໍເຫັນວ່າການຂົນສົ່ງກໍອາດຈະຊັກຊ້າແດ່. ແລ້ວພ້ອມກັນນັ້ນກໍຍ້ອນຫຼາຍທ່ານກໍຢ້ານມີການຂາດແຄນນ້ຳມັນນີ້ ຈຶ່ງໄດ້ປຸ້ມກັນມາຊື້ນ້ຳມັນ, ກໍເຮັດໃຫ້ມັນລົດຕິດ ບໍ່ໃຫ້ມັນອັ່ງອໍ, ແຕ່ໂດຍລວມແລ້ວກໍຍັງມີນ້ຳມັນຢູ່. ແອັດຊັງທຳມະດາ ແລະ ນ້ຳມັນກາຊວນ. ໃນນີ້ນ້ຳມັນແອັດຊັງໄດ້ປັບຂຶ້ນ 4,430 ແລະ ນ້ຳມັນກາຊວນປັບຂຶ້ນ 4,770 ກີບຕໍ່ລິດ, ສົ່ງຜົນໃຫ້ລາຄາຂາຍຍ່ອຍນ້ຳມັນເຊື້ອໄຟໃນປັດຈຸບັນ ອ້າງອີງຈາກລາຄາໃນນະຄອນຫຼວງວຽງຈັນ, ນ້ຳມັນແອັດຊັງພິເສດ 41,210 ກີບຕໍ່ລິດ, ນ້ຳມັນແອັດຊັງທຳມະດາລາຄາ 36,900 ກີບຕໍ່ລິດ ແລະ ນ້ຳມັນກາຊວນ 37,100 ກີບຕໍ່ລິດ. ເຊິ່ງສະຖານະການໃນການໃຫ້ບໍລິການປ້ຳນ້ຳມັນຂອງມື້ນີ້ ເຫັນວ່າຫຼາຍປ້ຳກັບມາໃຫ້ບໍລິການແກ່ສັງຄົມຢ່າງຕໍ່ເນື່ອງ. ໂດຍໃນມື້ນີ້ວັນທີ 18 ມີນາ, ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ກໍໄດ້ລາຍງານວ່າ ມີບັນດາປ້ຳນ້ຳມັນເຊື້ອໄຟທີ່ເປີດໃຫ້ບໍລິການປະຊາຊົນໃນທົ່ວນະຄອນຫຼວງວຽງຈັນ ມີທັງໝົດ 34 ປ້ຳຈາກເກົ້າບໍລິສັດ ເຊັ່ນ ບໍລິສັດລັດວິສາຫະກິດນ້ຳມັນເຊື້ອໄຟລາວ ເປີດບໍລິການສີ່ປ້ຳ, ບໍລິສັດ ທີທີ ພາວເວີ 45 ຈຳກັດຜູ້ດຽວ ເປີດບໍລິການໜຶ່ງປ້ຳ, ບໍລິສັດ ປີໂຕເທຣດ ນຳເຂົ້າສົ່ງອອກຈຳກັດ ຫຼື ປ້ຳນ້ຳມັນພລັສ ເປີດບໍລິການທັງໝົດ 14 ປ້ຳ, ບໍລິສັດ ສົມວັດຈະເລີນ ເປໂຕຣລຽມ ຈຳກັດ ເປີດບໍລິການສີ່ປ້ຳ, ບໍລິສັດສົ່ງອອກນຳເຂົ້ານ້ຳມັນເຊື້ອໄຟເອເຊຍຈຳກັດ ເປີດໜຶ່ງປ້ຳ, ບໍລິສັດ ເປໂຕຣລີແມັກ ລາວ ຈຳກັດຜູ້ດຽວ ເປີດບໍລິການສີ່ປ້ຳ, ບໍລິສັດ ເປໂຕຣຫວຽດນາມ ອອຍ ລາວ ຈຳກັດ ເປີດສອງປ້ຳ, ບໍລິສັດ ໂລປີໂຕຣລຽມ ຈຳກັດຜູ້ດຽວ ເປີດບໍລິການໜຶ່ງປ້ຳ ແລະ ບໍລິສັດ ດາລາຈະເລີນ ສະຕາອອຍ ຈຳກັດຜູ້ດຽວ ເປີດບໍລິການສາມປ້ຳ. ເຈົ້າ ທ່ານຜູ້ຊົມ, ຕໍ່ຈາກການປັບລາຄານ້ຳມັນເຊື້ອໄຟຂຶ້ນກັນແລ້ວ ແລະ ຂ່າວຕໍ່ໄປນີ້ຈະພາທ່ານຜູ້ຊົມມາຕິດຕາມນັກຮຽນຂອງໂຮງຮຽນ ມຊ SOS ວຽງຈັນ ໄດ້ຮັບຟັງການເຜີຍແຜ່ກ່ຽວກັບໂຄງການລົດເມດ່ວນ BRT ເພື່ອໃຫ້ນັກຮຽນຫັນມາຊົມໃຊ້ລົດເມດ່ວນ ເດີນທາງມາໂຮງຮຽນໃຫ້ນັບມື້ຫຼາຍຂຶ້ນ. ພິທີໄດ້ຈັດຂຶ້ນໃນວັນທີ 18 ມີນາ 2026 ຢູ່ທີ່ໂຮງຮຽນ ມສ SOS ວຽງຈັນ ໂດຍການເຂົ້າຮ່ວມຂອງທ່ານ ສະເດັດດາ ສີອຳພອນ ຮອງຫົວໜ້າຄະນະໂຄສະນາອົບຮົມນະຄອນຫຼວງຈັນ, ມີຮອງຜູ້ອຳນວຍການໂຮງຮຽນ ພ້ອມດ້ວຍຄະນະຮັບຜິດຊອບໂຄສະນາໂຄງການລົດເມດ່ວນ BRT, ຄູອາຈານ ແລະ ນັກຮຽນເຂົ້າຮ່ວມ. ໃນພິທີ ທ່ານ ສະເດັດດາ ສີອຳພອນ ໄດ້ເຜີຍແຜ່ຂໍ້ຕົກລົງຂອງທ່ານເຈົ້າຄອງນະຄອນຫຼວງຈັນ ວ່າດ້ວຍການຮັບຮອງເບື້ອງຕົ້ນ ກ່ຽວກັບຫຼັກການຄຸ້ມຄອງ ແລະ ການບໍລິການລົດເມດ່ວນຢູ່ນະຄອນຫຼວງຈັນ ແລະ ເຜີຍແຜ່ເອກະສານຄວາມໝາຍຄວາມສຳຄັນຂອງໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງຈັນ. ເຊິ່ງຂໍ້ຕົກລົງຂອງທ່ານເຈົ້າຄອງນະຄອນຫຼວງຈັນ ໄດ້ກຳນົດການເປີດນຳໃຊ້ລົດເມດ່ວນ BRT ນັບແຕ່ວັນທີ 10 ມີນາ 2026 ເປັນຕົ້ນໄປ, ໂດຍໄລຍະທີ 1 ນັບແຕ່ວັນທີ 10 ມີນາ ຫາວັນທີ 9 ພຶດສະພາ 2026 ຜູ້ໂດຍສານສາມາດນຳໃຊ້ລົດເມດ່ວນໂດຍບໍ່ເສຍຄ່າບໍລິການ. ສ່ວນເວລາແລ່ນລົດເມແມ່ນວັນຈັນຫາວັນອາທິດ ເລີ່ມແຕ່ 6 ໂມງ 00 ຫາ 22 ໂມງ 00 ໃນຊົ່ວໂມງຮີບດ່ວນ, ຊ່ວງເຊົ້າເວລາ 6 ໂມງ 00 ຫາ 9 ໂມງ 00, ຊ່ວງແລງແມ່ນເວລາ 16 ໂມງ 00 ຫາ 18 ໂມງ 00. ຄວາມຖີ່ຂອງຖ້ຽວລົດຈະຢຸດຮັບສົ່ງຜູ້ໂດຍສານຢູ່ແຕ່ລະສະຖານີແມ່ນລະຫວ່າງ 6 ຫາ 7 ນາທີ ແລະ ໃນຊົ່ວໂມງປົກກະຕິ ຄວາມຖີ່ຂອງຖ້ຽວລົດຈະຢຸດຮັບສົ່ງຜູ້ໂດຍສານຢູ່ແຕ່ລະສະຖານີແມ່ນ 10 ຫາ 15 ນາທີ. ສຳລັບຄວາມໝາຍຄວາມສຳຄັນຂອງໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງຈັນ ຫຼື ລົດເມດ່ວນ BRT ແມ່ນລະບົບລົດເມທີ່ສາມາດບໍລິການຢ່າງມີປະສິດທິພາບ ດ້ວຍຄວາມວ່ອງໄວ ແລະ ຄຸນນະພາບດີ, ປະກອບມີຊ່ອງຈະລາຈອນສະເພາະ, ມີດອນກາງລະຫວ່າງຊ່ອງຈະລາຈອນ, ບໍ່ມີຄົນເກັບຄ່າໂດຍສານ, ມີບ່ອນຂຶ້ນລົງລົດເມຢູ່ກັບຊ່ອງຈະລາຈອນ ແລະ ເປັນລົດເມທີ່ມີສິດທິພິເສດໃນທາງສີ່ແຍກ. ການໃຊ້ບໍລິການລົດເມ BRT ແມ່ນຊ່ວຍປະຢັດຄ່າໃຊ້ຈ່າຍ, ໂດຍສະເພາະຄ່ານ້ຳມັນລົດຂອງພະນັກງານ ກໍຄືນັກຮຽນນັກສຶກສາ ໃນໄລຍະທີ່ນ້ຳມັນມີລາຄາສູງ. ໃນພິທີຍັງໄດ້ຮັບຟັງການເຜີຍແຜ່ເອກະສານກ່ຽວກັບການນຳໃຊ້ເສັ້ນທາງທີ່ມີການປ່ຽນແປງທິດການສັນຈອນເກົ້າເສັ້ນທາງ ໃນເຂດໃຈກາງຕົວເມືອງນະຄອນຫຼວງຈັນ ແລະ ມີກິດຈະກຳຖາມຕອບຮ່ວມກັບນ້ອງນັກຮຽນ ກ່ຽວກັບໂຄງການລົດເມດ່ວນ BRT ຕື່ມອີກ. ແຫ່ງລັດວ່າ ການແກ້ໄຂໜີ້ສິນໂຄງການລົງທຶນຂອງລັດ ສະພາບໜີ້ສິນລວມ ນັບແຕ່ປີ 2021 ເປັນຕົ້ນມາ ມີໂຄງການໜີ້ສິນທັງໝົດ 278 ໂຄງການ, ລວມມູນຄ່າຄ້າງຊຳລະ 2,996.65 ຕື້ກີບ. ໃນນີ້ແມ່ນໜີ້ຄ້າງແຕ່ປີ 2015 ຄືນຫຼັງ ຈຳນວນ 78 ໂຄງການ ມູນຄ່າ 382.07 ຕື້ກີບ, ເຊິ່ງຜົນການຈັດຕັ້ງປະຕິບັດໃນໄລຍະ 5 ປີຜ່ານມາ ໄດ້ນຳໃຊ້ງົບປະມານເກີນແຜນເຂົ້າໃນການແກ້ໄຂໜີ້ສິນລວມທັງໝົດ 312.19 ຕື້ກີບ. ສະເພາະປີ 2025 ໄດ້ນຳໃຊ້ 96.95 ຕື້ກີບ. ຜ່ານການຈັດຕັ້ງປະຕິບັດສາມາດປົດໜີ້ໂຄງການແຕ່ປີ 2015 ຄືນຫຼັງໄດ້ສຳເລັດ 49 ໂຄງການ ເທົ່າກັບ 62.82 ສ່ວນຮ້ອຍຂອງແຜນການ ແລະ ຍັງສືບຕໍ່ແກ້ໄຂສ່ວນທີ່ເຫຼືອອີກ 160 ໂຄງການ, ລວມທັງໂຄງການເກີດໃໝ່. ສຳລັບມາດຕະການແກ້ໄຂແມ່ນໄດ້ນຳສະເໜີຫາລັດຖະບານ ເພື່ອຂໍອະນຸມັດນະໂຍບາຍສ່ວນຫຼຸດ 25 ສ່ວນຮ້ອຍໃນການແກ້ໄຂໜີ້ສິນ 43 ໂຄງການ, ມູນຄ່າ 791.81 ຕື້ກີບ, ເຊິ່ງປັດຈຸບັນພວມຢູ່ໃນຂັ້ນຕອນການພິຈາລະນາ. ພ້ອມດຽວກັນນີ້, ການແກ້ໄຂໜີ້ສິນບໍລິຫານໄຟຟ້າ ແລະ ນ້ຳປະປາ, ໃນນີ້ໜີ້ສິນບໍລິຫານກ່ອນປີ 2021 ມີທັງໝົດ 339.97 ຕື້ກີບ. ຜ່ານການເອົາໃຈໃສ່ຄົ້ນຄວ້າແຫຼ່ງທຶນ ສາມາດຊຳລະສະສາງໄດ້ແລ້ວ 129.51 ຕື້ກີບ, ຄ່າໄຟຟ້າ 122.92 ຕື້ກີບ ແລະ ຄ່ານ້ຳປະປາ 6.58 ຕື້ກີບ, ສົ່ງຜົນໃຫ້ຍອດໜີ້ສິນລວມຫຼຸດລົງເຖິງ 61 ສ່ວນຮ້ອຍ. ຜົນງານທີ່ພົ້ນເດັ່ນໃນປີ 2025 ນີ້ ສາມາດປົດໜີ້ສິນຄ່ານ້ຳປະປາໄດ້ທັງໝົດ 100 ສ່ວນຮ້ອຍ. ສຳລັບໜີ້ສິນທີ່ຍັງຄ້າງຊຳລະອີກ 210.46 ຕື້ກີບ, ສ່ວນໃຫຍ່ແມ່ນໜີ້ຄ່າກະແສໄຟຟ້າໃນຂົງເຂດກະສິກຳ, ຊົນລະປະທານ ແລະ ໄຟເຍືອງທາງ, ເຊິ່ງຈະໄດ້ສືບຕໍ່ວາງແຜນແກ້ໄຂໃນໄລຍະຕໍ່ໄປ. ໃນລະຫວ່າງວັນທີ 16 ຫາ 20 ມີນາ 2026 ໄດ້ມີພິທີເປີດຊຸດຝຶກອົບຮົມຫຼັກສູດຜູ້ບໍລິການແຈ້ງພາສີຊຸດທີ 1 ໂດຍການເປັນປະທານຂອງທ່ານ ພຸດທະນິກອນ ເຄນນະວົງ ຮອງຫົວໜ້າກົມພາສີກະຊວງການເງິນ, ມີຄະນະພະແນກຈາກກົມພາສີ ຕາງໜ້າບໍລິສັດທີ່ໃຫ້ບໍລິການແຈ້ງພາສີເຂົ້າຮ່ວມ. ໂອກາດນີ້, ທ່ານ ພຸດທະນິກອນ ເຄນນະວົງ ໄດ້ມີຄຳເຫັນວ່າ, ຊຸດຝຶກອົບຮົມຫຼັກສູດ ຜູ້ບໍລິການແຈ້ງພາສີຊຸດນີ້ ແມ່ນຈັດໃຫ້ແກ່ບໍລິສັດຜູ້ປະກອບການ ເພື່ອເປັນຜູ້ບໍລິການຕາງໜ້າໃນການແຈ້ງພາສີ ນຳເອົາສິນຄ້າ, ເຄື່ອງຂອງແຈ້ງພາສີເຂົ້າອອກ ຜ່ານດ່ານພາສີຊາຍແດນ, ການນຳເຂົ້າເພື່ອການສົ່ງອອກ ແລະ ການຜ່ານແດນໃນຂອບເຂດທົ່ວປະເທດ. ການຝຶກອົບຮົມຫົວຂໍ້ດັ່ງກ່າວໃນຄັ້ງນີ້ ແມ່ນຄັ້ງທຳອິດຂອງສົກປີ 2026 ຈັດຂຶ້ນໂດຍກົມພາສີກະຊວງການເງິນ. ບັນດາທ່ານທີ່ເຂົ້າຮ່ວມຝຶກອົບຮົມໃນຄັ້ງນີ້ ແມ່ນຜູ້ທີ່ໄດ້ເຄື່ອນໄຫວນຳສິນຄ້າ, ເຄື່ອງຂອງເຂົ້າອອກເປັນປົກກະຕິ, ຜ່ານການຝຶກອົບຮົມຜູ້ແຈ້ງພາສີມາແລ້ວ ແລະ ຈຳນວນໜຶ່ງ ສັນຍາຄ້ຳປະກັນເປັນຜູ້ບໍລິການແຈ້ງພາສີໝົດອາຍຸ ຈຳເປັນຈະໄດ້ເຂົ້າຜ່ານການຝຶກອົບຮົມຄືນໃໝ່ ແລະ ບາງຈຳນວນແມ່ນໄດ້ສະເໜີເຂົ້າຝຶກ ແຕ່ຕົກຄ້າງບໍ່ໄດ້ຝຶກອົບຮົມໃນສົກປີຜ່ານມາ 2025. ການຝຶກອົບຮົມຫົວຂໍ້ດັ່ງກ່າວແມ່ນມີຄວາມສຳຄັນຫຼາຍ ເພາະບັນດາລະບຽບການຕ່າງໆທີ່ຕິດພັນກັບການແຈ້ງພາສີ ແລະ ຂະແໜງການກ່ຽວຂ້ອງ, ໂດຍສະເພາະແມ່ນລະບົບແຈ້ງພາສີ NSWA ບວກ ແລະ ບັນດາໂມດູນຕ່າງໆທີ່ກົມພາສີໄດ້ພັດທະນາ ເພື່ອມາຮອງຮັບກັບການຫັນເປັນທັນສະໄໝ, ຮອງຮັບກັບການອຳນວຍຄວາມສະດວກທາງດ້ານພາສີ ແລະ ການຄ້າ. ສະນັ້ນ, ຈະຕ້ອງໄດ້ມີຄວາມຮັບຮູ້ເຂົ້າໃຈຢ່າງເລິກເຊິ່ງ, ຕ້ອງໄດ້ຜ່ານການອົບຮົມໃຫ້ຖືກຕ້ອງ, ຕໍ່ເນື່ອງ ແລະ ເປັນລະບົບຄົບຖ້ວນ ຕາມມາດຕະຖານ ແລະ ເງື່ອນໄຂທີ່ກຳນົດໄວ້ໃນປັດຈຸບັນ, ທີ່ກຳນົດໄວ້ໃນຄຳແນະນຳຂອງກະຊວງການເງິນ ສະບັບເລກທີ 5916/ກງ ລົງວັນທີ 25 ພະຈິກ 2021. ຫົວຂໍ້ອົບຮົມໃນຄັ້ງນີ້, ກົມພາສີໄດ້ຈັດສັນນັກວິທະຍາກອນ, ຜູ້ຝຶກ, ຜູ້ທີ່ມີປະສົບການຄວາມຊຳນານທາງວຽກງານວິຊາສະເພາະຕົວຈິງ ຈາກບັນດາພະແນກດ່ານພາສີສາກົນ ມາຂຶ້ນຫ້ອງຖ່າຍທອດຄວາມຮູ້ໃນແຕ່ລະຫົວຂໍ້ວິຊາຮຽນ, ລ້ວນແລ້ວແຕ່ເປັນບົດຮຽນທີ່ສຳຄັນ, ຈຳເປັນ, ຕິດພັນກັບຕົວຈິງ, ກັບການບໍລິການວຽກງານຢູ່ດ່ານ ເຊັ່ນ ກົດໝາຍວ່າດ້ວຍພາສີ ແລະ ກົດໝາຍວ່າດ້ວຍອາກອນບາງມາດຕາ, ກົດໝາຍລະບຽບການການລົງທຶນ, ສາລະບານອັດຕາພາສີ, ການຈັດລະຫັດສິນຄ້າ ແລະ ຫົວຂໍ້ການປະຕິບັດສັນຍາເສລີໃນກອບຕ່າງໆ ທີ່ ສປປ ລາວ ເປັນພາຄີ. ໂຍທາທິການ ແລະ ຂົນສົ່ງແຂວງຈຳປາສັກ ຈັດພິທີເປີດບໍລິການແລ່ນລົດເມສາທາລະນະປະຈຳສາຍທາງພາຍໃນເທດສະບານນະຄອນປາກເຊ ໂດຍບໍ່ເສຍຄ່າໃນໄລຍະວິກິດນ້ຳມັນ ຂຶ້ນໃນວັນທີ 17 ມີນາ 2026 ທີ່ຫ້ອງວ່າການແຂວງ ໂດຍການເຂົ້າຮ່ວມຂອງປະລິນຍາເອກ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງ, ມີປະລິນຍາເອກ ສິດທິພອນ ບຸດຕິວົງ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ພ້ອມດ້ວຍການນຳຫ້ອງວ່າການແຂວງ, ການນຳພະແນກການກົມກອງອ້ອມຂ້າງແຂວງເຂົ້າຮ່ວມ. ໃນພິທີ, ປະລິນຍາເອກ ສິດທິພອນ ບຸດຕິວົງ ລາຍງານວ່າ ການເປີດບໍລິການແລ່ນລົດເມສາທາລະນະປະຈຳສາຍທາງພາຍໃນເທດສະບານນະຄອນປາກເຊ ໂດຍບໍ່ເສຍຄ່າຄັ້ງນີ້, ຂອບເຂດ ແລະ ເສັ້ນທາງບໍລິການຈະເນັ້ນໃສ່ເສັ້ນທາງສາຍຫຼັກພາຍໃນເທດສະບານແຂວງ ແລະ ເສັ້ນທາງເຊື່ອມຕໍ່ເຂດຊານເມືອງ ທີ່ເປັນຈຸດຈຳເປັນໃນການໄປມາ. ສ່ວນແຜນການນຳໃຊ້ລົດເມ ແລະ ກຳນົດສາຍທາງນັ້ນ, ພະແນກໂຍທາທິການ ແລະ ຂົນສົ່ງແຂວງໄດ້ສ້າງແຜນນຳໃຊ້ ແລະ ກຳນົດສາຍທາງໃນເທດສະບານນະຄອນປາກເຊ ແລະ ສາຍທາງນະຄອນປາກເຊຫາບັນດາເມືອງໃກ້ຄຽງຄື ສາຍທາງໃນເທດສະບານນະຄອນປາກເຊມີໜຶ່ງສາຍທາງຄື ສາຍທາງຫຼັກ 7 ເໜືອຫາຫຼັກ 8 ໃຕ້ ຈຳນວນລົດແລ່ນສອງຄັນ, ແລ່ນຕາມທາງ 13 ໃຕ້, ຈຸດເລີ່ມຕົ້ນສະຖານີຂົນສົ່ງໂດຍສານຫຼັກ 7 ເໜືອ ແລະ ສະຖານີຂົນສົ່ງໂດຍສານຫຼັກ 8 ໃຕ້, ເວລາເລີ່ມຕົ້ນ 6 ໂມງ, ສິ້ນສຸດ 20 ໂມງ 30 ນາທີ, ໜຶ່ງຮອບ 2 ຊົ່ວໂມງ, ເຈັດຖ້ຽວຕໍ່ມື້, ຈຸດຈອດລົດຮັບຜູ້ໂດຍສານກໍມີຄິວຫຼັກ 7 ເໜືອ, ທາງເຂົ້າບ້ານດອນເຄາະ, ທາງເຂົ້າໂຮງຮຽນຂັບຂີ່ໂພສີໄຄ, ໜ້າສະໜາມບິນ, ຕະຫຼາດມີໄຊທ່າຫີນ, ໜ້າສຳນັກງານປົກຄອງນະຄອນປາກເຊ, ໜ້າສະໜາມແດງ, ຕະຫຼາດສະບາຍດີ, ໜ້າສະໜາມກິລາ, ໜ້າວິທະຍາໄລຄູປາກເຊ, ໂຮງຮຽນ CBF, ວິທະຍາໄລກະສິກຳຫຼັກ 6 ແລະ ສະຖານີຫຼັກ 8 ໃຕ້. ສາຍທາງນະຄອນປາກເຊຫາບັນດາເມືອງມີໜຶ່ງສາຍທາງຈຳນວນສອງຄັນຄື ສາຍທາງຕະຫຼາດໃໝ່ປາກເຊ, ຕະຫຼາດດາວເຮືອງ ຫາຕະຫຼາດຫຼັກ 14 ເມືອງບາຈຽງຈະເລີນສຸກ, ຈຳນວນລົດແລ່ນສອງຄັນ, ແລ່ນໄປທາງສາລາຂຽວກັບທາງສາລາຂຽວ, ເວລາເລີ່ມຕົ້ນ 6 ໂມງ ສິ້ນສຸດ 17 ໂມງ 30 ນາທີ, ໜຶ່ງຮອບ 2 ຊົ່ວໂມງ, ຈຸດຈອດລົດຮັບຜູ້ໂດຍສານກໍມີຕະຫຼາດໃໝ່ປາກເຊ, ຕະຫຼາດດາວເຮືອງ, ໜ້າໂຮງຮຽນ ມສ ປາກເຊ, ສາມແຍກທາງເຂົ້າບັງເຢາະ, ໜ້າຮ້ານມະຫາໄຊ, ໜ້າສູນໂຕໂຍຕ້າ, ໜ້າຮ້ານສຸວານີ, ໜ້າໂຮງຮຽນປະຖົມບ້ານພັດທະນາ, ທາງເຂົ້າ ມຈ ປະຕູໂຂງ, ສາມແຍກໂຮງຮຽນ ມ.ປາຍ ພອນສະຫວັນ, ວິທະຍາໄລເຕັກນິກວິຊາຊີບແຂວງຈຳປາສັກ ຫຼັກ 9, ໜ້າວັດຫຼັກ 10, ໜ້າວັດຫຼັກ 12, ໜ້າຄ້າຍທະຫານກອງພົນທີ 5 ຫຼັກ 13 ແລະ ຕະຫຼາດຫຼັກ 14. ໂອກາດກ່າວເປີດພິທີ, ທ່ານປະລິນຍາເອກ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງ ມີຄຳເຫັນວ່າ ການເປີດໃຫ້ບໍລິການລົດເມໂດຍສານສາທາລະນະໂດຍບໍ່ເສຍຄ່າຄັ້ງນີ້ ສຸດທີ່ມີຄວາມໝາຍສຳຄັນ ໂດຍອີງຕາມທິດຊີ້ນຳຂອງທ່ານເລຂາຄະນະບໍລິຫານງານພັກແຂວງຈຳປາສັກ ຄັ້ງວັນທີ 11 ມີນາ 2026, ທັງເປັນການຈັດຕັ້ງປະຕິບັດຄຳສັ່ງຂອງນາຍົກລັດຖະມົນຕີເລກທີ 40/ນຍ ລົງວັນທີ 13 ມີນາ 2026 ວ່າດ້ວຍການເພີ່ມທະວີແກ້ໄຂບັນຫາຜົນກະທົບຈາກລາຄານ້ຳມັນເຊື້ອໄຟ. ສຳລັບຄ່າໃຊ້ຈ່າຍໃນການເປີດບໍລິການລົດເມສາທາລະນະໂດຍບໍ່ເສຍຄ່າຄັ້ງນີ້ ແມ່ນຄະນະພັກອົງການປົກຄອງແຂວງເປັນຜູ້ຮັບຜິດຊອບ. ຈຸດປະສົງກໍເພື່ອເປັນການແບ່ງເບົາພາລະຄ່າໃຊ້ຈ່າຍໃນລະດັບໜຶ່ງ ແລະ ອຳນວຍຄວາມສະດວກໃນການສັນຈອນໄປມາຂອງພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ ແລະ ນັກຮຽນ, ນັກສຶກສາ ໃນສະພາບວິກິດການຂາດແຄນນ້ຳມັນເຊື້ອໄຟ ແລະ ລາຄານ້ຳມັນເພີ່ມຂຶ້ນສູງ, ທັງເປັນການຮ່ວມກັນປະຢັດພະລັງງານ ແລະ ຫຼຸດຜ່ອນການນຳໃຊ້ພາຫະນະສ່ວນຕົວໃນໄລຍະວິກິດການນີ້. ນະໂຍບາຍນີ້ຈະປະຕິບັດໄປຈົນກວ່າສະພາບການຂາດແຄນນ້ຳມັນຈະຜ່ອນຄາຍລົງ ແລະ ລາຄານ້ຳມັນກັບຄືນສູ່ສະພາບປົກກະຕິ. ພັນເອກ ຄຳສິງ ນົນທະສອນ ເລຂາຄະນະບໍລິຫານງານພັກເມືອງ ພ້ອມດ້ວຍການນຳຂັ້ນເມືອງບົວລະພາ ໄດ້ລົງເຄື່ອນໄຫວກວດກາເບິ່ງສະຖານທີ່ທ່ອງທ່ຽວວັດປ່າ ທີ່ບ້ານໂພນສັງໄຟ. ພ້ອມນັ້ນກໍຍັງໄດ້ເຄື່ອນໄຫວກວດກາການທະລຸເສັ້ນທາງເຂົ້າຫາຖ້ຳນາງຜົມຫອມ ທີ່ບ້ານໂສຍ ເມືອງບົວລະພາ ແຂວງຄຳມ່ວນ. ໃນການເຄື່ອນໄຫວຄັ້ງນີ້, ທ່ານກໍຍັງໄດ້ຮັບຟັງການລາຍງານກ່ຽວກັບປະຫວັດຄວາມເປັນມາ, ຕົ້ນກຳເນີດຂອງສະຖານທີ່, ໂດຍສະເພາະແມ່ນການຄຸ້ມຄອງ ແລະ ການພັດທະນາສະຖານທີ່ດັ່ງກ່າວຂອງພໍ່ແມ່ປະຊາຊົນໃນວຽກງານສາສະໜາ ໃຫ້ຖືກຕ້ອງກັບລະບຽບກົດໝາຍຂອງ ສປປ ລາວ ໄດ້ກຳນົດໄວ້ ແລະ ສະເພາະໃນຂອບເຂດຖ້ຳນາງຜົມຫອມ ເພື່ອສ້າງໃຫ້ເປັນສະຖານທີ່ທ່ອງທ່ຽວໃໝ່ພາຍໃນເມືອງບົວລະພາ. ພ້ອມກັນນັ້ນກໍຕ້ອງໄດ້ກຳນົດຈຸດ ແລະ ຂອບເຂດຂອງຖ້ຳ ເພື່ອປົກປັກຮັກສາຊີວະນານາພັນ ເພື່ອຄວາມອຸດົມສົມບູນຂອງຕົ້ນໄມ້ຕ່າງໆ ທີ່ນອນຢູ່ໃນເຂດດັ່ງກ່າວ, ເຊິ່ງເປັນສິ່ງທີ່ສ້າງຄວາມອຸດົມສົມບູນໃຫ້ແກ່ສະຖານທີ່ດັ່ງກ່າວ ທີ່ເປັນແຫຼ່ງທ່ອງທ່ຽວໃໝ່ຂອງເມືອງ. ເຊິ່ງສອງສະຖານທີ່ດັ່ງກ່າວກໍເປັນແຫຼ່ງທ່ອງທ່ຽວທີ່ນອນໃນ 32 ແຫຼ່ງຂອງເມືອງບົວລະພາ ແລະ ໃນອະນາຄົດຕໍ່ໜ້າ ຄາດວ່າແຫຼ່ງທ່ອງທ່ຽວດັ່ງກ່າວຈະໄດ້ຮັບການປັບປຸງ ແລະ ພັດທະນາເປັນສະຖານທີ່ທ່ອງທ່ຽວທີ່ມີຊື່ສຽງຂອງເມືອງບົວລະພາ. ພາຍຫຼັງສຳເລັດລົງກວດກາສະຖານທີ່ທ່ອງທ່ຽວທັງສອງແຫ່ງແລ້ວ, ທ່ານພ້ອມຄະນະກໍໄດ້ເດີນທາງໄປກວດກາແລວໄຟຟ້າເຂົ້າບ້ານໂພນສັງໄຟ. ຈາກນັ້ນ, ທ່ານກໍໄດ້ຮັບຟັງການລາຍງານການຈັດຕັ້ງປະຕິບັດການກໍ່ສ້າງ ແລະ ຕິດຕັ້ງແລວໄຟຟ້າພາຍໃນບ້ານ ເພື່ອຄວາມສະດວກຂອງພໍ່ແມ່ປະຊາຊົນໃນການດຳລົງຊີວິດ. ເຊິ່ງການລົງເຄື່ອນໄຫວຄັ້ງນີ້, ທ່ານຍັງໄດ້ຮຽກຮ້ອງມາຍັງພໍ່ແມ່ປະຊາຊົນພາຍໃນບ້ານ ຕ້ອງໄດ້ມີຄວາມສາມັກຄີໃນການພັດທະນາບ້ານ ເພື່ອໃຫ້ໄດ້ມີການພັດທະນາ ແລະ ຊີວິດການເປັນຢູ່ໃຫ້ດີຂຶ້ນ. ວັດອິນແປງມະຫາວິຫານ ຕັ້ງຢູ່ໃຈກາງຕົວເມືອງຂອງນະຄອນຫຼວງຈັນ, ເມືອງຫຼວງຂອງປະເທດລາວ, ສ້າງຂຶ້ນໃນສະໄໝພະເຈົ້າໄຊຍະເສດຖາທິລາດ, ມີອາຍຸໄດ້ 400 ກວ່າປີແລ້ວ, ພ້ອມກັບການສ້າງພະທາດຫຼວງວຽງຈັນ. ວັດອິນແປງເປັນວັດທີ່ເກົ່າແກ່ອີກແຫ່ງໜຶ່ງ ທີ່ມີປູຊະນີຍະສະຖານຫຼາຍຢ່າງທີ່ສຳຄັນ, ໄດ້ແກ່ພະພຸດທະຮູບອິນແປງ, ໃບເສມາ, ຫີນຮູບສິ່ງ, ເສົາຫີນ, ຮູບປັ້ນມະເຫສີຂອງພະເຈົ້າໄຊຍະເສດຖາທິລາດ, ສະຖາປະຕິມາກຳທີ່ປາກົດໃຫ້ເຫັນໃນປັດຈຸບັນ ເປັນລັກສະນະສິລະປະໃນສະກຸນຊ່າງ ໃນສະໄໝພະເຈົ້າໄຊຍະເສດຖາທິລາດ. ໂດຍລັກສະນະສະຖາປັດຕະຍະກຳມີຄວາມຄ້າຍຄືກັບວັດອົງຕື້, ວັດຈັນ ແລະ ວັດສີເມືອງ. ສຳລັບຄວາມໝາຍຂອງຄຳວ່າອິນແປງ, ຄຳວ່າອິນໝາຍເຖິງພະອິນ ແລະ ວັດອິນແປງ ຈຶ່ງໝາຍເຖິງວັດທີ່ພະອິນເປັນຜູ້ສ້າງ, ເຊິ່ງມີການເລົ່າຂານສືບຕໍ່ກັນມາວ່າ ໃນເວລາສ້າງວັດແຫ່ງນີ້ ໄດ້ມີພະອິນແປງກາຍເປັນຜູ້ເຖົ້າ ມາຊ່ວຍແນະນຳ ແລະ ຊ່ວຍກໍ່ສ້າງວັດ. ຈາກນັ້ນກໍໄດ້ມີພະອິນແປງກາຍເປັນຄູບາມາຊ່ວຍສ້າງພະພຸດທະຮູບອິນແປງ, ຈຶ່ງກາຍເປັນຊື່ເອີ້ນວັດອິນແປງຈົນເຖິງວັນນີ້. ວັດອິນແປງເປັນວັດທີ່ເກົ່າແກ່ ແລະ ສຳຄັນໃນນະຄອນຫຼວງຈັນ, ສະແດງອອກໃນແຕ່ລະປີ ພາຍຫຼັງສິ້ນສຸດບຸນນະມັດສະການພະທາດຫຼວງແລ້ວ ກໍໄດ້ມີການເຮັດບຸນແຫ່ຜາສາດເຜິ້ງຢູ່ທີ່ວັດອິນແປງ ແລະ ວັດອົງຕື້ ເຊິ່ງເປັນປະເພນີທີ່ສືບທອດກັນມາຕັ້ງແຕ່ດົນນານແລ້ວ, ເນື່ອງຈາກພະເຈົ້າໄຊຍະເສດຖາທິລາດໄດ້ສ້າງວັດດັ່ງກ່າວນີ້ຂຶ້ນພ້ອມກັບວັດສີເມືອງ ແລະ ພະທາດຫຼວງວຽງຈັນ. ດັ່ງນັ້ນ, ພໍເຖິງບຸນທາດຫຼວງແຕ່ລະປີ ກໍຈະມີພິທີແຫ່ຜາສາດເຜິ້ງຢູ່ທີ່ວັດສີເມືອງກ່ອນ ເພື່ອເປັນການສັກກາລະບູຊາຫຼັກບ້ານຫຼັກເມືອງທີ່ສັກສິດ. ຫຼັງຈາກນັ້ນກໍຕໍ່ດ້ວຍພິທີແຫ່ຜາສາດເຜິ້ງທີ່ບຸນທາດຫຼວງ ແລະ ມາສິ້ນສຸດຢູ່ທີ່ພິທີແຫ່ຜາສາດເຜິ້ງຢູ່ວັດອົງຕື້ ແລະ ວັດອິນແປງ, ເຊິ່ງກາຍເປັນປະເພນີປະຕິບັດສືບທອດກັນມາໃນທຸກໆປີ. ສາເຫດທີ່ປະຕິບັດແບບນີ້ ອາດເນື່ອງມາຈາກໃນສະໄໝພະເຈົ້າໄຊຍະເສດຖາທິລາດ, ພະອົງໄດ້ສ້າງພະທາດຫຼວງກ່ອນ, ແລ້ວພະມະເຫສີຂອງພະອົງຈຶ່ງສ້າງວັດຫໍໄຕ ຫຼື ວັດໄຕໃຫຍ່ໃນປັດຈຸບັນ. ຈາກນັ້ນກໍສ້າງວັດອົງຕື້ ແລະ ວັດອິນແປງຕາມລຳດັບ. ນອກຈາກນີ້, ໃນແຕ່ລະປີພໍເຖິງບຸນປີໃໝ່ລາວ ກໍຈະມີພິທີສຳຄັນຢູ່ທີ່ວັດອິນແປງ, ນັ້ນກໍຄືພິທີອັນເຊີນຫົວພະຍາກະບິນລະພົມ ເພື່ອນຳໄປຫົດສົງ ແລະ ຮ່ວມຂະບວນແຫ່ນາງສັງຂານຂອງນະຄອນຫຼວງຈັນ. ນອກນີ້, ໃນວັນສຳຄັນຕ່າງໆຂອງພຸດທະສາສະໜາ, ການນຳພັກລັດກໍຈະເຂົ້າຮ່ວມພິທີຢູ່ທີ່ວັດອິນແປງແຫ່ງນີ້ຢ່າງບໍ່ຂາດ ແລະ ປະຕິບັດສືບທອດກັນມາ, ເຮັດໃຫ້ຊົງຄຸນຄ່າທາງວັດທະນະທຳ ແລະ ເປັນປູຊະນີຍະສະຖານທີ່ສຳຄັນຂອງຊາວນະຄອນຫຼວງຈັນ ສືບຕໍ່ໄປພາຍພາກໜ້າ. ກອງປະຊຸມພົບປະລະຫວ່າງອົງການກາແດງແຫ່ງຊາດລາວ ແລະ ອົງການກາແດງສິງກະໂປ ໄດ້ຈັດຂຶ້ນໃນວັນທີ 16 ມີນານີ້ ທີ່ນະຄອນຫຼວງວຽງຈັນ. ເຂົ້າຮ່ວມມີ ທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ ພ້ອມດ້ວຍຄະນະ ແລະ ທ່ານ ເບັນຈາມິນ ວິນລຽມ ເລຂາທິການອົງການກາແດງສິງກະໂປ ພ້ອມດ້ວຍຄະນະ. ໃນການພົບປະຄັ້ງນີ້, ຕ່າງຝ່າຍໄດ້ແຈ້ງສະພາບການເຄື່ອນໄຫວໄລຍະຜ່ານມາໃຫ້ກັນ ແລະ ກັນຊາບ. ທ່ານ ຄຳລາວັນ ຈັນທະລາວັນ ລາຍງານວ່າ, ການເຄື່ອນໄຫວວຽກງານກາແດງແມ່ນຂະບວນການຈັດຕັ້ງປະຕິບັດວຽກງານມະນຸດສະທຳ ທີ່ມີການເຂົ້າຮ່ວມຂອງສັງຄົມ, ເຊິ່ງປະກອບມີເກົ້າໜ້າວຽກຫຼັກຄື ການຊ່ວຍເຫຼືອບັນເທົາທຸກເບື້ອງຕົ້ນ, ການປຸກລະດົມຂົນຂວາຍບໍລິຈາກເລືອດ ແລະ ການສະໜອງເລືອດທີ່ປອດໄພ, ການສົ່ງເສີມສຸຂະພາບຂັ້ນພື້ນຖານ, ການປະຖົມພະຍາບານ, ການກູ້ໄພສຸກເສີນ, ການໂຄສະນາຂົນຂວາຍແຫຼ່ງທຶນ, ການສ້າງສະມາຊິກ ແລະ ອາສາສະໝັກກາແດງ, ການສືບທາວຫາຍາດພີ່ນ້ອງ, ການພົວພັນ ແລະ ຮ່ວມມືສາກົນ. ໃນປີ 2025 ອົງການກາແດງແຫ່ງຊາດລາວ ມີຫຼາຍວຽກທີ່ພົ້ນເດັ່ນ ເປັນຕົ້ນແມ່ນ ການຊ່ວຍເຫຼືອບັນເທົາທຸກເບື້ອງຕົ້ນ, ການກະກຽມຄວາມພ້ອມກ່ອນເກີດໄພພິບັດ, ການຫຼຸດຜ່ອນຄວາມສ່ຽງໄພພິບັດໃນຊຸມຊົນ ແລະ ໂຮງຮຽນ. ປັດຈຸບັນກຳລັງຈັດຕັ້ງປະຕິບັດຢູ່ໃນ 10 ແຂວງ ພາຍໃຕ້ການສະໜັບສະໜູນຂອງອົງການກາແດງສະວິດ ແລະ ກາແດງຮົງກົງ. ມີແຜນຈະຂະຫຍາຍໄປອີກສອງແຂວງ ພາຍໃຕ້ການສະໜັບສະໜູນຂອງອົງການກາແດງສາທາລະນະລັດເກົາຫຼີ, ເຊິ່ງການສ້າງຄວາມເຂັ້ມແຂງໃຫ້ແກ່ອົງການກາແດງແຫ່ງຊາດ ແລະ ອົງການກາແດງແຂວງ ເພື່ອກະກຽມຄວາມພ້ອມໃຫ້ການຊ່ວຍເຫຼືອໃນເວລາສຸກເສີນ. ການກະກຽມຄວາມພ້ອມດ້ານຄົນ ສຸມໃສ່ຝຶກອົບຮົມ, ຝຶກຊ້ອມຈຳລອງເຫດການ, ການກະກຽມຄວາມພ້ອມດ້ານວັດຖຸອຸປະກອນ, ເຄື່ອງບັນເທົາທຸກແຮ່ສາງ, ການຊ່ວຍເຫຼືອບັນເທົາທຸກສຸກເສີນ, ການແຈກຢາຍເຄື່ອງຊ່ວຍເຫຼືອບັນເທົາທຸກ ປະເພດເຄື່ອງອຸປະໂພກບໍລິໂພກ, ເຄື່ອງໃຊ້ຄົວເຮືອນ ໃນຂອບເຂດທົ່ວປະເທດ, ການແຈກເງິນສົດແບບບໍ່ມີເງື່ອນໄຂໃຫ້ຄອບຄົວທີ່ໄດ້ຮັບຜົນກະທົບຈາກໄພພິບັດ ປະຈຳປີ 2025. ອົງການກາແດງແຫ່ງຊາດລາວໄດ້ຊ່ວຍເຫຼືອເງິນສົດແກ່ 6,800 ກວ່າຄອບຄົວ, ເກືອບ 40 ພັນຄົນ ທີ່ໄດ້ຮັບຜົນກະທົບຢ່າງໜັກໜ່ວງຈາກໄພພິບັດນ້ຳຖ້ວມຢູ່ຫົກແຂວງ. ສຳລັບແຜນການຮ່ວມມືໃນຕໍ່ໜ້າ ແມ່ນວຽກງານການກະກຽມຄວາມພ້ອມດ້ານຕ່າງໆ ກ່ອນເກີດໄພພິບັດ, ວຽກງານຊ່ວຍເຫຼືອບັນເທົາທຸກໃນເວລາເກີດໄພພິບັດ, ການຮ່ວມມືສອງຝ່າຍໃນຂົງເຂດວຽກງານສົ່ງເສີມສຸຂະພາບຊຸມຊົນ, ໂຄງການທີ່ນອນຢູ່ໃນແຜນການຮ່ວມມື ໄດ້ແກ່ໂຄງການ WASH ຢູ່ແຂວງຫຼວງນ້ຳທາ ແລະ ແຂວງຫຼວງພະບາງ ທີ່ກຳລັງກະກຽມເອກະສານໂຄງການ, ປຶກສາຫາລືການຮ່ວມມືໃນຂົງເຂດວຽກງານອື່ນໆ, ການສ້າງອາສາສະໝັກກາແດງ, ການຂົນຂວາຍແຫຼ່ງທຶນ, ການພັດທະນາອົງການ, ການຫັນປ່ຽນເປັນດິຈິຕອນ, ການພົວພັນຮ່ວມມືສາກົນ, ການຮ່ວມມືກັບສະຖານທູດສິງກະໂປປະຈຳລາວ, Use of the Singapore Cooperation Centre of Training Space in collaboration with SRC ແລະ ວຽກງານອື່ນໆ. ຈາກນັ້ນໃນພິທີຍັງໄດ້ລົງນາມໃນສັນຍາຮ່ວມມືສອງຝ່າຍລະຫວ່າງ ທ່ານນາງ ຈັນທະນອມ ມະນີທິບ ຮອງປະທານອົງການກາແດງແຫ່ງຊາດລາວ, ທ່ານ ເບັນຈາມິນ ວິນລຽມ ໂດຍສ່ອງໜ້າທ່ານທູດສິງກະໂປປະຈຳລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງທັງສອງຝ່າຍ. ໃນວັນທີ 13 ມີນາ 2026 ທີ່ກະຊວງຍຸຕິທຳ, ທ່ານ ຄຳພັນ ບຸນພາຄົມ ຮອງລັດຖະມົນຕີກະຊວງຍຸຕິທຳ ພ້ອມດ້ວຍຄະນະ ໄດ້ໃຫ້ກຽດຕ້ອນຮັບການຢ້ຽມຢາມພົບປະຂອງທີມງານສະຫະພັນສະພາທະນາຍຄວາມຍີ່ປຸ່ນ, ຊຶ່ງນຳພາໂດຍທ່ານ ເຄນຈິ ຟູກູດະ ຫົວໜ້າຄະນະກຳມະການພົວພັນສາກົນ, ທັງເປັນຫົວໜ້າໂຄງການທີມງານລາວຂອງສະຫະພັນສະພາທະນາຍຄວາມຍີ່ປຸ່ນ, ພ້ອມດ້ວຍຜູ້ຕາງໜ້າຈາກຄະນະບໍລິຫານງານສະພາທະນາຍຄວາມລາວ. ຈຸດປະສົງຂອງການຢ້ຽມຢາມພົບປະຄັ້ງນີ້ ແມ່ນລາຍງານຄວາມຄືບໜ້າໃນການຈັດຕັ້ງປະຕິບັດແຜນການຮ່ວມມືລະຫວ່າງສະພາທະນາຍຄວາມລາວ ແລະ ສະຫະພັນສະພາທະນາຍຄວາມຍີ່ປຸ່ນ ຂອງແຜນການຈັດຝຶກອົບຮົມໃຫ້ແກ່ສະມາຊິກທະນາຍຄວາມລາວ ໃນລະຫວ່າງສົກປີ 2026 ຫາ 2027 ໃຫ້ໄດ້ຮັບໝາກຜົນຕາມຄາດໝາຍ ແລະ ປຶກສາຫາລືທິດທາງການຮ່ວມມືໃນຕໍ່ໜ້າ. ການພົບປະດັ່ງກ່າວແມ່ນດຳເນີນໄປດ້ວຍບັນຍາກາດອັນອົບອຸ່ນ, ຄະນະນຳທັງສອງຝ່າຍໄດ້ມີການແລກປ່ຽນຄຳເຫັນຊຶ່ງກັນແລະກັນຢ່າງກົງໄປກົງມາ, ໂດຍສະເພາະແມ່ນຝ່າຍຄະນະນຳຂັ້ນສູງຂອງກະຊວງຍຸຕິທຳ ແມ່ນໄດ້ໃຫ້ຄຳເຫັນພ້ອມທີ່ຈະສືບຕໍ່ສະໜັບສະໜູນວຽກງານແຜນການຮ່ວມມືຂອງສະຫະພັນສະພາທະນາຍຄວາມຍີ່ປຸ່ນ ແລະ ສະພາທະນາຍຄວາມລາວ ໃຫ້ມີການພັດທະນາ ແລະ ຍືນຍົງຕະຫຼອດໄປ. ການພົບປະຄັ້ງນີ້ແມ່ນຖືເປັນໂອກາດອັນດີໃນການຮັດແໜ້ນສາຍພົວພັນທີ່ດີລະຫວ່າງ ສປປ ລາວ ແລະ ປະເທດຍີ່ປຸ່ນ. ພິທີໄດ້ຈັດຂຶ້ນໃນວັນທີ 17 ມີນາ 2026 ຢູ່ທີ່ໂຮງຮຽນ ມ.ປາຍມິດຕະພາບນະຄອນຫຼວງວຽງຈັນ ໂຮຈິມິນ ໂດຍການເຂົ້າຮ່ວມຂອງທ່ານ ສະເດັດດາ ສີອຳພອນ ຮອງຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ, ມີຜູ້ອຳນວຍການໂຮງຮຽນ ພ້ອມດ້ວຍຄະນະຮັບຜິດຊອບໂຄສະນາໂຄງການລົດເມດ່ວນ BRT, ຄູອາຈານ ແລະ ນັກຮຽນເຂົ້າຮ່ວມ. ໃນພິທີ, ທ່ານ ສະເດັດດາ ສີອຳພອນ ໄດ້ຍົກໃຫ້ເຫັນຄວາມສຳຄັນຂອງໂຄງການດັ່ງກ່າວ, ເຊິ່ງໂຄງການລົດເມດ່ວນ BRT ແມ່ນລະບົບລົດເມທີ່ສາມາດບໍລິການຢ່າງມີປະສິດທິພາບ ດ້ວຍຄວາມວ່ອງໄວ ແລະ ຄຸນນະພາບດີ, ປະກອບມີຊ່ອງຈະລາຈອນສະເພາະ, ມີດອນກາງລະຫວ່າງຊ່ອງຈະລາຈອນ, ບໍ່ມີຄົນເກັບຄ່າໂດຍສານ, ມີບ່ອນຂຶ້ນລົງລົດເມຢູ່ກັບຊ່ອງຈະລາຈອນ ແລະ ເປັນລົດເມທີ່ມີສິດທິພິເສດໃນທາງສີ່ແຍກ. ພາຍຫຼັງໂຄງການສຳເລັດ, ຈະສາມາດແກ້ໄຂສະພາບການຈະລາຈອນແອອັດ ໂດຍການສ້າງລະບົບຂົນສົ່ງສາທາລະນະທີ່ມີຄຸນນະພາບສູງ, ລົດເມ BRT ແທນການນຳໃຊ້ພາຫະນະສ່ວນຕົວເທື່ອລະກ້າວ, ຈັດສັນບ່ອນຈອດລົດໃນຕົວເມືອງໃຫ້ເປັນລະບຽບຮຽບຮ້ອຍ, ປັບປຸງທັດສະນີຍະພາບຕົວເມືອງສີຂຽວ ແລະ ເປັນມິດກັບສິ່ງແວດລ້ອມ, ປັບປຸງທາງຍ່າງແຄມທາງໃຫ້ສວຍງາມ. ພ້ອມນີ້, ການໃຊ້ບໍລິການລົດເມ BRT ຍັງຊ່ວຍປະຢັດຄ່າໃຊ້ຈ່າຍ, ໂດຍສະເພາະຄ່ານ້ຳມັນລົດຂອງພະນັກງານ ກໍຄືນັກຮຽນ, ນັກສຶກສາ ໃນໄລຍະທີ່ນ້ຳມັນມີລາຄາສູງ. ປັດຈຸບັນລົດເມ BRT ເປີດໃຫ້ບໍລິການໂດຍບໍ່ເສຍຄ່າ ຈົນຮອດວັນທີ 9 ພຶດສະພາ 2026 ນີ້, ໂດຍເລີ່ມຈາກສະຖານີດົງໂດກ ໜ້າມະຫາວິທະຍາໄລແຫ່ງຊາດ ຫາສະຖານີຕະຫຼາດເຊົ້າ ແລ່ນເຂົ້າອອກຕົວເມືອງ, ເຊິ່ງຈະຜ່ານທັງໝົດ 19 ສະຖານີຄື ດົງໂດກ ມຊ, ເຮືອນພັກຊີເກມ, ສາງຄູ, ສະພັງເໝິກ, ທາງ 450 ປີ, ທະນາຄານສົ່ງເສີມກະສິກຳ, ທະນາຄານພົງສະຫວັນ, ຜັກຂາວ, ວິວມໍ, ໂຮງຮຽນ SOS, ຫໍພິພິດທະພັນໄກສອນພົມວິຫານ, ສູນ ICTC, ໂພນພະເນົາ, ໂພນເຄັງ, ຫໍພິພິດທະພັນປ້ອງກັນຄວາມສະຫງົບ, ໂພນສະອາດ, ປະຕູໄຊ, ທາດຝຸ່ນ, ຕະຫຼາດເຊົ້າ, ແລ່ນເຂົ້າມາ ແລະ ກໍແລ່ນວຽນກັບຄືນ. ໃນພິທີ, ທ່ານພັນໂທ ຫຼຽນໄຊ ມົງພົນຄຳ ຫົວໜ້າກອງໂຄສະນາພະແນກຕຳຫຼວດຈະລາຈອນ ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ຍັງໄດ້ອະທິບາຍກ່ຽວກັບການນຳໃຊ້ເສັ້ນທາງທີ່ມີການປ່ຽນແປງທິດທາງການສັນຈອນເກົ້າເສັ້ນທາງໃນນະຄອນຫຼວງວຽງຈັນ. ທັງນີ້ກໍເພື່ອເຮັດໃຫ້ຜູ້ເຂົ້າຮ່ວມ ກໍຄືນັກຮຽນ ໄດ້ຮັບຮູ້ ແລະ ເຂົ້າໃຈ, ສາມາດສັນຈອນໄປມາຢ່າງຖືກຕ້ອງຕາມກົດຈະລາຈອນ, ຫຼີກເວັ້ນການເກີດອຸບັດຕິເຫດ. ນອກຈາກນີ້, ໃນພິທີຍັງໄດ້ມີກິດຈະກຳຖາມຕອບຄວາມຮູ້ກ່ຽວກັບໂຄງການລົດເມດ່ວນ BRT ໃຫ້ແກ່ນ້ອງນັກຮຽນອີກດ້ວຍ. ພິທີດັ່ງກ່າວໄດ້ຈັດຂຶ້ນທີ່ຫໍວັດທະນະທຳຫຼັກ 7 ໃຫ້ກຽດເຂົ້າຮ່ວມຂອງທ່ານນາງ ວາສະໜາ ສີລິມາ ປະທານແນວລາວສ້າງຊາດແຂວງ, ມີພັນລະຍາການນຳຂອງແຂວງ, ພະແນກການຂອງແຂວງ, ສະຖາບັນການສຶກສາ, ພາກສ່ວນທີ່ກ່ຽວຂ້ອງ, ຄະນະກຳມະການຕັດສິນ, ນ້ອງນັກສະແດງເຂົ້າຮ່ວມ. ໃນພິທີ, ທ່ານນາງ ວາສະໜາ ສີລິມາ ໃຫ້ກຽດກ່າວເປີດພິທີປະກວດລະຄອນສັ້ນຢ່າງເປັນທາງການ, ພ້ອມຍົກໃຫ້ເຫັນຈຸດປະສົງຂອງການສ້າງຂະບວນການກິດຈະກຳປະກວດລະຄອນສັ້ນ ແມ່ນເພື່ອຕ້ອນຮັບວັນສຳຄັນຂອງ ງພັກຂອງຊາດ, ຕິດພັນກັບການລົງເຄື່ອນໄຫວເຜີຍແຜ່ພາລະບົດບາດຂອງອົງການແນວລາວສ້າງຊາດແຂວງ ແລະ ການຜັນຂະຫຍາຍມະຕິກົມການເມືອງສູນກາງພັກຄັ້ງທີ 12, ມະຕິກອງປະຊຸມໃຫຍ່ຂອງອົງຄະນະພັກແຂວງຄັ້ງທີ 9, ມະຕິກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດແຂວງຄັ້ງທີ 8 ແລະ ມະຕິ 4 ຂອງກົມການເມືອງສູນກາງພັກ ໃຫ້ແກ່ພະນັກງານລັດຖະກອນໃນນະຄອນເກົ້າຕົວເມືອງ ແລະ ເພື່ອຕ້ອນຮັບວັນສ້າງຕັ້ງແນວລາວສ້າງຊາດ ຄົບຮອບ 76 ປີ 13 ສິງຫາ 1950 ຫາ 13 ສິງຫາ 2026 ທີ່ຈະມາຮອດໃນມໍ່ໆນີ້ ໃຫ້ມີບັນຍາກາດເບີກບານມ່ວນຊື່ນ. ສຳລັບດ້ານເນື້ອໃນຂອງຫົວບົດການສະແດງລະຄອນສັ້ນມີຫົວຂໍ້ຄື ແມ່ນການສະແດງເຖິງການຕໍ່ສູ້ກູ້ຊາດຂອງແນວລາວສ້າງຊາດໃນສາມໄລຍະຄື ແນວລາວອິດສະຫຼະ, ແນວລາວຮັກຊາດ ແລະ ແນວລາວສ້າງຊາດໃນປັດຈຸບັນ ທີ່ໜ້າທີ່ໃນການເຕົ້າໂຮມຄວາມສາມັກຄີປອງດອງ ທຸກຊັ້ນຄົນ, ຊົນເຜົ່າ, ສາສະໜາ, ເພດໄວ, ການສະແດງເຖິງການສ່ອງແສງຊີວິດວັດທະນະທຳສັງຄົມ, ບັນຫາການສຶກສາ, ບັນຫາຢາເສບຕິດ, ບັນຫາການຄ້າມະນຸດ, ບັນຫາການໄປອອກແຮງງານທີ່ຜິດກົດໝາຍ ແລະ ບັນຫາໄພເງິນເຟີ້. ພາກສ່ວນທີ່ເຂົ້າຮ່ວມສະແດງລະຄອນສັ້ນຄັ້ງນີ້ມີສີ່ສະຖາບັນການສຶກສາຄື ມະຫາວິທະຍາໄລຈຳປາສັກ, ວິທະຍາໄລຄູປາກເຊ, ວິທະຍາໄລວິທະຍາສາດສຸຂະພາບຈຳປາສັກ, ວິທະຍາໄລກະສິກຳ ແລະ ປ່າໄມ້ແຂວງຈຳປາສັກ. ຜ່ານການສະແດງຂອງແຕ່ລະຄະນະ ແລະ ຜົນການຕັດສິນໃຫ້ຄະແນນຂອງຄະນະກຳມະການ, ວິທະຍາໄລກະສິກຳ ແລະ ປ່າໄມ້ແຂວງຈຳປາສັກ ສາມາດຍາດໄດ້ຊະນະເລີດອັນດັບທີ 1 ໄດ້ຮັບລາງວັນ 10 ລ້ານກີບ, ອັນດັບທີ 2 ວິທະຍາໄລຄູປາກເຊ ໄດ້ຮັບລາງວັນ 8 ລ້ານກີບ, ອັນດັບທີ 3 ວິທະຍາໄລວິທະຍາສາດສຸຂະພາບຈຳປາສັກ ໄດ້ຮັບລາງວັນ 6 ລ້ານກີບ. ໃຫ້ກຽດມອບລາງວັນຂອງຄະນະນຳຂອງແຂວງ ແລະ ຕົວແທນພັນລະຍາການນຳຂອງແຂວງຕາມລຳດັບ.